ສີ່ໂຕເອົາບໍ່ຢູ່ນະທຸກຄົນ ນີ້ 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 ສ່ຳກິ້ວແຂນ ບໍ່ໃຫຍ່ປານໃດທຸກຄົນ ນີ້ ເພື່ອຊິໄລ່ມັນນະ ຂຶ້ນສາມຕົ້ນນະທຸກຄົນ ສະບາຍດີທຸກຄົນ ສະບາຍ ສະບາຍທຸກຄົນ ສະບາຍດີ ມື້ນີ້ເຮົາກິນເຂົ້າກິນນ້ຳແລ້ວ ເຮົາຊິອອກຄົວຄືເກົ່ານະທຸກຄົນ ມື້ທີສອງເນາະ ມື້ນີ້ ນີ້ ແນວກິນເຮົາກະບໍ່ມີຫຍັງດອກ ແກງເຫັດປວກ ນາຍພານທັບ ອັນນັ້ນ ເສືອບໍ່ລົ້ມຄືນນີ້ ນີ້ ແນວກິນເຮົາມື້ນີ້ ແກງເຫັດປວກຄືເກົ່ານະ ນີ້ ນ້ອງໝາເຮົາກະລັກເມືອແລ້ວນະໂຕໜຶ່ງທຸກຄົນ ບັກຕູບເມືອແລ້ວ ເພາະວ່າເຈົ້າຂອງບໍ່ຢູ່ເນາະ ເຈົ້າຂອງໄປໄຕ່ຕາເມື່ອຄືນ ຍັງແຕ່ໝາສີ່ໂຕນະ ນ້ອງໝາສີ່ໂຕນີ້ ຍັງ ແຕ່ວ່າໝໍຕູບເມືອແລ້ວ ເມືອຫວ່າງເຊົ້ານີ້ແຫຼະ ໄປ 10 ໂມງພໍດີນະທຸກຄົນ ເຮົາຈະອອກຄົວເນາະ ນ້ອງໝາເຮົາເຫຼືອສີ່ໂຕແລ້ວ ເຮົາຊິໄປກັນມື້ນີ້ ໝູເຂົາກິນບັກຢ່າງທຸກຄົນເອີຍ ນີ້ ໝູເຂົາກິນບັກຢ່າງນັ້ນ ຊິແມ່ນວານນີ້ເນາະ ຝົນຕົກໃສ່ຄືນນີ້ ຜັດໝູຜັດກິນບັກຢ່າງ ບັດຄົນກໍຊິກິນບັກຄໍແລນນີ້ແຫຼະທຸກຄົນເອີຍ ນີ້ນະ ບັກຄໍແລນລົ້ມນະທຸກຄົນ ນີ້ ລົມເຮັດມັນລົ້ມເນາະ ຝົນຕົກແຮງລົມເຮັດມັນລົ້ມນີ້ ໂອ້ ໝາກລົກຂະໜາດ ເທິງຫວານນະທຸກຄົນ ແມ່ນ ມັນລົ້ມ ບໍ່ມີຮອຍກະເດັດເອົາ ເອົາອັນນີ້ບໍ່ ກໍມັນ ສາເຫດກໍມັນລົ້ມເດີ ໝາກມັນດົກນະ ເພາະວ່າຕົ້ນມັນບໍ່ໃຫຍ່ເນາະ ມັນຮັບນ້ຳໜັກບໍ່ໄຫວ ມັນໄດ້ລົ້ມນະທຸກຄົນ ເຂົ້າໄດ້ ເຂົ້າ ຫວານຂະໜາດນະ ມັນກິນແມ່ນຂີ້ຕົມ ນີ້ ມານີ້ທຸກຄົນ ນີ້ເຮົາອອກມາເນາະ ມັນໄດ້ ໂອ້ ໂຕບັກໃຫຍ່ເລີຍ ນີ້ ນີ້ ນີ້ເຮົາມາແລ້ວນະທຸກຄົນ ໂຕແລກຂອງເຮົາເນາະ ແຕ້ມທີໜຶ່ງຂອງເຮົານີ້ ນີ້ 3 ໂລປາຍທຸກຄົນ ເບີເລີເລີຍ ເຮົາວ່າແຕ່ໝູ ນາຍພານແດນນັດ ນີ້ ເປັນແມງກາກນະທຸກຄົນ ນີ້ນະ ໂຕແລກຂອງເຮົາເນາະ ນີ້ ໝາສີ່ໂຕເອົາບໍ່ຢູ່ນະທຸກຄົນ ນີ້ ນີ້ ໃຫຍ່ກວ່າແຂນນາຍພານອີກ ແຕ້ມທີໜຶ່ງຂອງເຮົາໃນມື້ນີ້ເນາະ ໂອ້ ເລັບມັນກໍເລັບຫ້າດາວພຸ້ນໃດ໋ນີ້ ແມ່ນສາມດາວເລີຍນີ້ທຸກຄົນເອີຍ ເບິ່ງ ຫງາຍຂຶ້ນເບິ່ງຫັ້ນ ມັນມີບັກບົກ ເອົາໂຕ ເອົາໂຕໃໝ່ ນ້ອງໝາເຮົາໄປກ່ອນແດ່ເນາະ ໄລ່ໂຕນີ້ແຫຼະ ໃສ ທຸກຄົນ ມາເຮົາອີກແລ້ວນີ້ ນີ້ ນີ້ ໄລ່ຍັງ ສົງໄສເຂົາຮູ້ນະທຸກຄົນ ນີ້ ມັນພໍ້ນະ ນີ້ນະ ຮູ້ມັນທຸກຄົນ ເສເບິ່ງ ຂຸດໄປນຳເນາະ ຖົມໄປນຳ ເພາະວ່າດິນມັນອັນເຫຍື່ອຍ ນີ້ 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 ນຶກວ່າໂຕໃຫຍ່ນະທຸກຄົນ ໂອ້ ເປັນໝາກພຸດຫາງຂາວ ມັນບໍ່ຕົວະ ໃຫ້ຕົວະ ສຳພໍເຮົາບໍ່ເຫັນມັນເນາະ ນີ້ນະທຸກຄົນ ແຕ້ມທີສອງຂອງເຮົານີ້ ນີ້ ມັນກໍແດດສ່ຳກັນ ນີ້ ທຸກຄົນ ເຮົາເບິ່ງແລ້ງຝົນເນາະ ນີ້ ຄືໃນຫາງແລ້ງນີ້ນະ ນີ້ ອັນໂຕເຫຼືອງໆນີ້ຄືແລ້ງເນາະ ນີ້ ໂຕນີ້ເດືອນ 6 ຮອດເດືອນ 7 ນະທຸກຄົນ ຕົກແດ່ແດດແດ່ເນາະ ໂຕນີ້ເດືອນ 8 ຮອດເດືອນ 10 ນະທຸກຄົນ ນີ້ ນີ້ ເດືອນ 10 ຮອດເດືອນ 11 ພຸ້ນແຫຼະນີ້ເນາະ ແລ້ວກະນີ້ ເດືອນ 12 ນີ້ແລ້ງນະ ແຕ່ວ່າແລ້ງຊິຫຼາຍກວ່ານະທຸກຄົນນະ. ມາແຕ້ມທີສອງເລີຍທຸກຄົນ ໄປຕໍ່ໄປ. ມາເຮົາອີກແລ້ວທຸກຄົນ ນີ້ ເບິ່ງຂ້າງນັ້ນເບິ່ງຫາ ນີ້ນະທຸກຄົນ ນ້ອງໝາເຮົາເຫົ່າຢູ່ຕົ້ນໄມ້ໃຫຍ່ນີ້ເນາະ ແຕ່ເຮົາບໍ່ທັນເຫັນຕົວແລດນະ. ນີ້ຫົວໜ້າທີມງານເຮັດບ່ວງຄ້ອງນະ ເພາະວ່າເຮົາຊິເອົາບ່ວງຄ້ອງຂຶ້ນເລີຍນະ. ນີ້ ນີ້ນະ ເຮົາຂຶ້ນມາຮອດແລ້ວເນາະ ແຕ່ວ່າເຮົາຈັກຊິຄ້ອງໄດ້ບໍ່ໄດ້ເນາະ ເພາະວ່າບັນຫາເຮົາຫຼາຍນະ ໃບໄມ້ມັນບັງ ໃບຕອງມັນໃຫຍ່ເນາະ ມັນບັງຫົວມັນ ອາດຈະ 50-50 ນະມື້ນີ້ນະຄູ. ຖືກບໍ່? ຖືກບໍ່? ຫັ້ນນະທຸກຄົນ ເຮົາຄ້ອງຖືກແລ້ວເນາະ ເຮົາຊິຄ່ອຍດຶງ. ຈັ່ງໃດ? ເຮົາຍັງບໍ່ທັນໄດ້ນະທຸກຄົນ. ນີ້ມັນໂຕນເນາະ ເພາະວ່າໃບຕອງມັນຫຼາຍ ຄືນາຍພານວ່ານະ 50-50 ເນາະ ເຮົາຄ້ອງບໍ່ໄດ້ ມັນໄດ້ໂຕນ ໂຕນນະມັນມາເຂົ້າໂກນນະ ໂກນນ້ອຍເນາະ ໂກນປຸ້ງໆ ຢູ່ໃສ ໂກນກວ້າງ ມັນເຂົ້າໂກນນີ້ມັນບໍ່ຂຶ້ນເທິງ ມັນຕ້ອງຢູ່ລຸ່ມນະທຸກຄົນ. ໂກນມັນຮອດລຸ່ມນະ ເຮົາຊິໄດ້ບັກບັດນີ້ ນາຍພານຊິບັກເບິ່ງເນາະ ມັນຕ້ອງຢູ່ລຸ່ມນີ້ແຫຼະ ເພາະເຮົາແຍ່ລົງມັນຮອດລຸ່ມນະ. ທຸກຄົນ ແຕ່ມັນຊິຢູ່ໃນລະຫວ່າງນີ້ເນາະ ເຮົາບັກກາຍນີ້ ຄັນເຮົາບັກຊ່ຳນີ້ນີ້ ເຮົາກະເຖິງແລ້ວທຸກຄົນ ເຮົາບັກຕ່ຳໂພດນະ. ເຮົາເຫັນແລ້ວທຸກຄົນເອີຍ ນີ້ຫາງມັນນີ້ນາ ນີ້ຫາງນີ້ ນີ້ຫາງມັນໃນໂກນນີ້ທຸກຄົນ ນີ້ ໂອ້ ເຮົາເຫັນໂຕມັນແລ້ວ ນີ້ພໍດີເລີຍ ກັບປາໂກນນີ້ນະ ນີ້. ເຮົາໄລ່ມັນແລ້ວທຸກຄົນ ນີ້ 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 ເຮົາຄ້ອງແລ້ວມັນໂຕນ ເຮົາຄ້ອງບໍ່ໄດ້ນະ ໃບໄມ້ມັນຫຼາຍເນາະ ນີ້ມັນໂຕນນີ້. ມາຂຶ້ນເທິງເລີຍ ເພາະເຮົາຊິເຊື່ອງມາ ເອົາເດີ ເດີ ພໍອີກຄົນເດີ ແນມຂຶ້ນ ເຊະ ເຊະເບິ່ງ ເຊະ ເຊະ ນີ້ທຸກຄົນ ປະມານໂຕທີສາມນະ ໃນຊ່ວງແລງເນາະ ນີ້ ສ່ຳກິ້ວແຂນ ບໍ່ໃຫຍ່ປານໃດທຸກຄົນ ນີ້ ເພື່ອຊິໄລ່ມັນນະ ຂຶ້ນສາມຕົ້ນນະທຸກຄົນ ນີ້ ໄປຫາໃໝ່ພຸ້ນ ໂຕນີ້ໂຕທີສາມເຮົານະ ນີ້ ນີ້ ບໍ່ໃຫຍ່ທຸກຄົນ ນີ້ ໂຕສ່ຳໂປ່ງແຂນຄົນນ້ອຍເນາະ ນີ້ ໄປຫາໃໝ່ໄປ. ນີ້ນາຍພານປາຈັດໄປແຕ້ມໜຶ່ງນະທຸກຄົນ ກະຮອກນີ້ ອີກ ໄດ້ເພີ່ມອີກໜຶ່ງໂຕເນາະ. ນີ້ນາຍພານທັບຖືກຂາ ຕົກລົງມາແລ່ນໄປ ນ້ອງໝາເຮົາກະຮັບຕໍ່ອີກ ໄດ້ສີ່ອັນແລ້ວທຸກຄົນ ໃນມື້ນີ້ນະ ປະມານສີ່ອັນເດ້ ແລ່ນສາມ ກະຮອກອັນໜຶ່ງເນາະ. ໄປຕໍ່ ນີ້ນະທຸກຄົນ ໃນເມື່ອເຮົາຂຶ້ນມາກ່ອນເນາະ ນີ້ ຫົວໜ້ານຳທີມເຮົາຍ່າງໄປຄາວດຽວນະ ນີ້ ມັນເອົາຄາດິນເລີຍນະທຸກຄົນ ໄຂ່ເຕັມທ້ອງເລີຍ ໂອ້ ບັກໃຫຍ່ເລີຍທຸກຄົນ ເພາະວ່າເຮົາປຽກເນາະ ເຮົາກະມາປ່ຽນເຄື່ອງກ່ອນ ເຮົາຊິອອກໄປໃໝ່ນະ ເພາະວ່າມັນຍັງເວັນ ປະມານ 4 ໂມງປາຍນະຕອນນີ້ນະ. ນີ້ ເຮົາປ່ຽນເຄື່ອງແລ້ວ ເຮົາຊິໄປໃໝ່ອີກ. ເອົາ ທຸກຄົນເນາະ ເຮົາມາຮອດທັບເຮົາແລ້ວ ເຮົາໄປຄົວມື້ນີ້ ເຮົາມາແມງກາກນະ ສີ່ໂຕນະທຸກຄົນ ລົບໜຶ່ງນະ ແລ້ວກະກະຮອກໂຕໜຶ່ງເນາະ ເປັນຫ້າກັບກະລອກນະທຸກຄົນ. ກະ ກ່ອນອື່ນກໍຂໍຂອບມົກຂອບໃຈກັບທຸກຄົນເນາະ ທີ່ຕິດຕາມ ແລະ ຮັບຊົມເນາະ. ຝາກຊ່ອງແດ່ເດີທຸກຄົນເດີ ຕິດຕາມນາຍພານ ເພື່ອໃຫ້ນາຍພານມີກຳລັງໃຈເຮັດຄລິບຕໍ່ໆໄປເນາະທຸກຄົນເນາະ.